ະໜອງໄຟໃຫ້ພໍ, ບໍລິການໄວດ້ວຍຄວາມປອດໄພ, ຊົມໃຊ້ໃຫ້ເກີດຜົນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການໄຟຟ້າລາວເພື່ອການພັດທະນາ. ໃນມື້ນີ້ ຈັນທະສອນ ທະວີໄຊ ຮັບໜ້າທີ່ດຳເນີນລາຍການ. ລາຍການໄຟຟ້າລາວເພື່ອການພັດທະນາ ເປັນລາຍການໜຶ່ງທີ່ນຳສະເໜີການເຄື່ອນໄຫວ ແລະ ຂໍ້ມູນຂ່າວສານຕ່າງໆຂອງລັດວິສາຫະກິດໄຟຟ້າລາວ, ລວມໄປເຖິງສາລະຄວາມຮູ້ໃນການຊົມໃຊ້ໄຟຟ້າໃຫ້ກັບບັນດາທ່ານຜູ້ຊົມໄດ້ຕິດຕາມ. ທຳອິດນີ້ຈະມາຕິດຕາມຂ່າວກ່ຽວກັບກອງປະຊຸມຜັນຂະຫຍາຍດຳລັດວ່າດ້ວຍການປະຢັດ ແລະ ການອະນຸລັກພະລັງງານໄຟຟ້າຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວັນທີ 27 ກັນຍາ 2019 ທີ່ຫ້ອງປະຊຸມຂອງລັດວິສາຫະກິດໄຟຟ້າລາວ ສາຂາແຂວງໄຊຍະບູລີ ໄດ້ເປີດກອງປະຊຸມຜັນຂະຫຍາຍດຳລັດວ່າດ້ວຍການປະຢັດ ແລະ ອະນຸລັກພະລັງງານຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄຳສັ່ງວ່າດ້ວຍການປະຢັດລາຍຈ່າຍງົບປະມານຂອງລັດ, ໂດຍການເປັນປະທານຂອງທ່ານ ຄຳກາຍ ວົງສີ ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງໄຊຍະບູລີ, ໂດຍມີບັນດາຫົວໜ້າພະແນກການ, ອົງການ, ກົມກອງ, ຫ້ອງການອ້ອມຂ້າງແຂວງ ແລະ ລັດວິສາຫະກິດໄຟຟ້າລາວເຂົ້າຮ່ວມຢ່າງພ້ອມພຽງ ເພື່ອປະຕິບັດຕາມຈຸດປະສົງຜັນຂະຫຍາຍດຳລັດ ແລະ ຄຳສັ່ງດັ່ງກ່າວ. ທ່ານ ຄຳກາຍ ວົງສີ ປະທານກອງປະຊຸມ ກໍໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ທ່ານກໍໄດ້ລາຍງານສະພາບລວມໂດຍຫຍໍ້ກ່ຽວກັບການຊົມໃຊ້ໄຟຟ້າຢ່າງປະຢັດ ແລະ ຄຸ້ມຄ່າ, ເປັນມິດກັບສິ່ງແວດລ້ອມ ແລະ ທັງເປັນການປະຢັດລາຍຈ່າຍງົບປະມານຂອງລັດ, ໂດຍອີງໃສ່ຄວາມເປັນຈິງໃນປັດຈຸບັນ ກໍຄືການຊົມໃຊ້ໄຟຟ້າຢູ່ບັນດາສຳນັກງານ, ອົງການ, ຫ້ອງການຕ່າງໆ ເຫັນວ່າມີຄວາມສິ້ນເປືອງຫຼາຍພໍສົມຄວນ. ດັ່ງນັ້ນ, ກອງປະຊຸມຈຶ່ງໄດ້ຫາແນວທາງມາດຕະການແກ້ໄຂໃນການຊົມໃຊ້ໄຟຟ້າໃຫ້ຖືກວິທີ, ມີປະສິດທິຜົນ, ມີການປະຢັດ ເພື່ອແນໃສ່ຫຼຸດຜ່ອນລາຍຈ່າຍງົບປະມານຂອງລັດ. ໃນນັ້ນ, ວິຊາການຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ ແລະ DSM ຈາກໄຟຟ້າລາວ ກໍໄດ້ນຳເອົາເຄື່ອງວັດແທກທີ່ທັນສະໄໝ ທົດລອງກັບເຄື່ອງໃຊ້ໄຟຟ້າຊະນິດຕ່າງໆ ທີ່ຊົມໃຊ້ໃນອາຄານ ແລະ ນອກອາຄານ, ພ້ອມກັບການວິໄຈການຊົມໃຊ້ໄຟຟ້າຕົວຈິງ ຢູ່ຕຶກຂອງຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງໄຊຍະບູລີ ເພື່ອໃຫ້ຜູ້ເຂົ້າຮ່ວມກອງປະຊຸມໄດ້ແລກປ່ຽນຄວາມຄິດຄວາມເຫັນໃນການຊົມໃຊ້ໄຟຟ້າຢູ່ບັນດາຕຶກອາຄານຕ່າງໆຂອງຕົນໃນໄລຍະທີ່ຜ່ານມາຢ່າງຖືກຕ້ອງ, ເໝາະສົມ ແລະ ມີການປະຢັດ. ທີ່ຜ່ານໄປນັ້ນກໍແມ່ນການຈັດກອງປະຊຸມຜັນຂະຫຍາຍດຳລັດວ່າດ້ວຍການປະຢັດ ແລະ ການອະນຸລັກພະລັງງານໄຟຟ້າຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ມາຕໍ່ກັນທີ່ຂ່າວ ລະບົບສາຍສົ່ງໄຟຟ້າແຮງດັນ 115 ກິໂລໂວນ ນາແລຫານາໝໍ້ 2 ໄດ້ຮັບການບຳລຸງຮັກສາ. ເພື່ອຮັບປະກັນການສະໜອງວຽກງານການຮັບສົ່ງພະລັງງານໄຟຟ້າໃຫ້ມີຄວາມສະຖຽນລະພາບ, ລະບົບໄຟຟ້າມີຄວາມໝັ້ນຄົງ, ໄດ້ມາດຕະຖານ, ທັງຮັບປະກັນຄວາມປອດໄພຕໍ່ຊີວິດ, ຊັບສິນຂອງປະຊາຊົນ ແລະ ຊັບສິນສ່ວນລວມ ແລະ ບຳລຸງຮັກສາສ້ອມແປງອຸປະກອນໃຫ້ມີອາຍຸການໃຊ້ວຽກງານໃຫ້ອາຍຸຍາວນານ. ໃນວັນທີ 20 ກັນຍາ 2019 ທີ່ຜ່ານມາ, ຫ້ອງການລະບົບສົ່ງໄຟຟ້າພາກເໜືອ ສົມທົບກັບພະແນກຄຸ້ມຄອງລະບົບສົ່ງໄຟຟ້າແຂວງອຸດົມໄຊ ໄດ້ລົງກວດກາ ແລະ ບຳລຸງຮັກສາແລວສາຍສົ່ງໄຟຟ້າແຮງສູງປະຈຳປີ 2019. ໃນນັ້ນໄດ້ລົງກວດລະຫວ່າງແລວສາຍສົ່ງໄຟຟ້າ 115 ກິໂລໂວນ ນາແລຫານາໝໍ້ 2 ໄດ້ພົບເຫັນດອກກັນໄຟແຕກຢູ່ເສົານ້ຳເບີ 26, 67, 70 ແລະ 77 ໄດ້ລົງປ່ຽນໃນວັນທີ 2 ຕຸລາ 2019 ໂດຍການນຳພາຂອງທ່ານ ຄຳຜຸຍ ເຮືອງມະນີ ວ່າການຫົວໜ້າພະແນກ ພ້ອມວິຊາການ 12 ທ່ານ. ໜ້າວຽກແມ່ນສົມທົບກັບສູນບັນຊາລະບົບແຫ່ງຊາດ ເພື່ອມອດໄຟຢູ່ທີ່ສະຖານີໄຟຟ້ານາໝໍ້ 2 ແລະ ສະຖານີໄຟຟ້ານາແລ. ໃນນັ້ນ ເສົານ້ຳເບີ 26, 67, 70 ແລະ 77 ໄດ້ປ່ຽນຕົ້ນລະໜຶ່ງດອກ ເປັນເຟສ C. ການເຮັດວຽກໃນຄັ້ງນີ້ແມ່ນໃຊ້ເວລາ 1 ວັນກໍສຳເລັດ ແລະ ສາມາດສົ່ງໄຟຟ້າໄດ້ເປັນປົກກະຕິ. ແລະ ນັ້ນກໍແມ່ນການລົງບຳລຸງຮັກສາລະບົບສາຍສົ່ງໄຟຟ້າແຮງດັນ 115 ກິໂລໂວນ ນາແລຫານາໝໍ້ 2. ມາຕໍ່ກັນທີ່ຂ່າວ ລັດວິສາຫະກິດໄຟຟ້າລາວ ສາຂາແຂວງຈຳປາສັກ ໄດ້ສືບຕໍ່ລົງສ້ອມແປງລະບົບຈຳໜ່າຍໄຟຟ້າທີ່ຖືກນ້ຳຖ້ວມ. ເຖິງແມ່ນວ່າສະພາບໄພພິບັດນ້ຳຖ້ວມຈະຜ່ານພົ້ນໄປແລ້ວກໍຕາມ, ແຕ່ພາລະກິດໃຫຍ່ທີ່ຫຼາຍພາກສ່ວນຍັງສືບຕໍ່ປະເຊີນໜ້າກັບການປົວແປງສິ່ງທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ລັດວິສາຫະກິດໄຟຟ້າລາວ ສາຂາແຂວງຈຳປາສັກ ເປັນໜ່ວຍງານໜຶ່ງຕ້ອງໄດ້ຂຸ້ນຂ້ຽວສ້ອມແປງລະບົບຈຳໜ່າຍໄຟຟ້າທີ່ສາມາດນຳໃຊ້ໄດ້ເປັນປົກກະຕິໃຫ້ສຳເລັດກ່ອນບຸນຊ່ວງເຮືອ ບຸນອອກພັນສາປະວາລະນາຂອງນະຄອນປາກເຊ, ກໍຄືສ້ອມແປງລະບົບຕາຂ່າຍໄຟຟ້າ 22 ກິໂລໂວນ ຂ້າມແມ່ນ້ຳເຊໂດນ ຈຸດຂົວສຸພານຸວົງ, ດຶງສາຍໄຟຟ້າ 22 ກິໂລໂວນ ຂ້າມນ້ຳເຊໂດນ ບ້ານທ່າຫຼວງຫາບ້ານທ່າຫີນ ທີ່ໄດ້ຮັບຜົນກະທົບ, ເພາະປັດຈຸບັນແມ່ນຍັງໃຊ້ໄຟຟ້າຊົ່ວຄາວ. ມາໃນວັນທີ 30 ກັນຍາ 2019 ທາງຄະນະສາຂາກໍຂຸ້ນຂ້ຽວນຳພາຊີ້ນຳພະນັກງານກຳມະກອນຂອງສາຂາ, ໂດຍສະເພາະຊາວໜຸ່ມຕະລຸມບອນ ພາກັນສຸມກຳລັງແຮງ ຜ່ານຜ່າຂໍ້ຫຍຸ້ງຍາກ ທັງມ້າງຕາຂ່າຍເກົ່າທີ່ເປ່ເພ ແລະ ທັງກໍ່ສ້າງສ້ອມແປງໃໝ່, ໃຊ້ເວລາທັງໝົດ 2 ວັນຈຶ່ງສຳເລັດ ແລະ ສາມາດສົ່ງໄຟຟ້າໄດ້ເປັນປົກກະຕິ. ຈຸດປະສົງໃນມື້ນີ້ແມ່ນເພື່ອສ້ອມແປງປ່ຽນຖ່າຍສາຍຕາຂ່າຍ 22 ກິໂລໂວນ ທີ່ຖືກກະທົບນ້ຳຖ້ວມ ເຮັດໃຫ້ສິ່ງທີ່ມາໄຫຼເປີ ເຮັດໃຫ້ສາຍສະເປເຊີທີ່ມີຂະໜາດ 150 ມິນລີແມັດ ສອງຂາດເນາະ. ໃນການສາຍດັ່ງກ່າວຂາດໄປ ໃນເມື່ອກ່ອນ ກຳມະກອນພວກເຮົາສາຂາຈຳປາສັກກໍໄດ້ມີການສ້ອມແປງຕັດສາຍດັ່ງກ່າວຂາດໄວ້ ແລ້ວເອົາລຽງໄຟຈາກປາກເຊ 1 ຈຸດສະຖານທີ່ບ້ານວັດຫຼວງ ຫາທ່າຫີນ ໄປກິນກັບປາກເຊ 4. ປັດຈຸບັນນີ້ພວກເຮົາກໍໄດ້ມີການສ້ອມແປງ ໄດ້ປ່ຽນຈາກສາຍ 150 ສະເປເຊີ ມາເປັນສາຍ 70 ເນາະ ແຕ່ວ່າດຶງສາມເສັ້ນກາງຫາວ. ໃນການດຶງຕາຂ່າຍຫັ້ນ ພວກເຮົາກໍໄດ້ມີການວາງແຜນໃນການຮື້ຖອນສາຍສະເປເຊີເກົ່າອອກ. ພວກເຮົາກໍໄດ້ມີການດຶງສາຍ 70 ແທນ. ໃນການດຶງສາຍ ພວກເຮົາຈະຕ້ອງໄດ້ມີການຍ້າຍສາຍຈາກຕາມບ່າຂົວເນາະ ຈາກຈຸດຂົວສຸພານຸວົງ ແຕ່ວັດຫຼວງຫາທ່າຫີນເນາະ ໄດ້ກຽມເຄັ່ງເນາະ ເຮັດໃຫ້ທັງໝົດ ແຕ່ວ່າຄາດວ່າໃຫ້ມັນສຳເລັດ ເພື່ອໃຫ້ສະໜອງໄຟໃຫ້ປະຊາຊົນໃນເຂດທ່າຫີນ ແລ້ວກໍຈົນຮອດສະພານໄຊ. ຕໍ່ມາກໍເພື່ອການຈັດລຽງໄຟເຂົ້າລະບົບຄືນໃຫ້ເປັນປົກກະຕິ. ແລະ ຂ້າພະເຈົ້າໃນນາມເປັນຮັບຜິດຊອບປະຕິບັດພາກສະໜາມ ແລະ ກໍໄດ້ຂໍອະໄພມາຍັງລູກຄ້າ ຫຼືວ່າຜູ້ສັນຈອນເນາະ ໃນການກໍ່ສ້າງດັ່ງກ່າວໄດ້ມີຄວາມຫຍຸ້ງຍາກ. ການຊີ້ນຳຈາກຄະນະພັກຄະນະສາຂາຢ່າງໃກ້ຊິດ ແລ້ວກໍຍ້ອນການຕັດສິນໃຈຂອງອ້າຍນ້ອງໄຟຟ້າສາຂາແຂວງຈຳປາສັກ ໄດ້ເປັນຢ່າງດີ ກໍຄືເຮັດໃຫ້ວຽກມື້ນີ້ສຳເລັດໄປໂດຍດີ. ເຖິງວ່າການກອບກູ້ໄພພິບັດໃນຄັ້ງນີ້ຈະສຳເລັດເປັນພື້ນຖານສະໜອງໄຟຟ້າຄືນໄດ້ 100 ສ່ວນຮ້ອຍແລ້ວກໍຕາມ, ແຕ່ລັດວິສາຫະກິດໄຟຟ້າລາວ ສາຂາແຂວງຈຳປາສັກ ຍັງຕ້ອງໄດ້ສືບຕໍ່ບຳລຸງຮັກສາສ້ອມແປງບາງຈຸດທີ່ຍັງບໍ່ທັນໄດ້ຮັບປະກັນໃຫ້ສຳເລັດໃນໄວໆນີ້. ແລະ ນັ້ນກໍແມ່ນການລົງສ້ອມແປງລະບົບຈຳໜ່າຍໄຟຟ້າທີ່ຖືກນ້ຳຖ້ວມຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຈຳປາສັກ. ມາຕໍ່ກັນທີ່ຂ່າວກອງປະຊຸມປຶກສາຫາລືວຽກງານໄຟຟ້າ ຮ່ວມກັບອຳນາດການປົກຄອງບ້ານຂອງເມືອງປາກກະດິງ. ໃນທ້າຍເດືອນກັນຍາ 2019 ທີ່ຜ່ານມາ, ທ່ານ ສົມພອນ ຈັນທະນາສຸກ ເຈົ້າເມືອງເມືອງປາກກະດິງ ໄດ້ໃຫ້ກຽດເປັນປະທານກອງປະຊຸມໂຄສະນາປະຊາສຳພັນ ແລະ ປຶກສາຫາລືກ່ຽວກັບວຽກງານໄຟຟ້າ ຮ່ວມກັບອຳນາດການປົກຄອງບ້ານ 47 ບ້ານທົ່ວເມືອງປາກກະດິງ, ໂດຍມີທ່ານ ຕາ ພົງອະດີດ ຮອງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມ. ໃນກອງປະຊຸມແມ່ນໄດ້ຈັດຂຶ້ນທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ແຂວງບໍລິຄຳໄຊ ເພື່ອເປັນການໂຄສະນາປະຊາສຳພັນ, ສ້າງຄວາມເຂົ້າໃຈພື້ນຖານການໃຊ້ໄຟຟ້າຮ່ວມກັບອຳນາດການປົກຄອງບ້ານທີ່ຂຶ້ນກັບເມືອງປາກກະດິງ, ຄວາມແຕກຕ່າງລະຫວ່າງໄຟຟ້າລາວ ສາຂາແຂວງບໍລິຄຳໄຊ ກັບບໍລິສັດດຳເນີນທຸລະກິດທາງດ້ານໄຟຟ້າ. ກອງປະຊຸມໄດ້ມີການປະກອບຄຳຄິດຄຳເຫັນຢ່າງກົງໄປກົງມາໃນເຊີງວິຊາການ, ໂດຍສະເພາະແມ່ນການຜັນຂະຫຍາຍຄຳສັ່ງແນະນຳຂອງເຈົ້າແຂວງແຂວງບໍລິຄຳໄຊ ວ່າດ້ວຍການຄຸ້ມຄອງຕາຂ່າຍໄຟຟ້າແຮງກາງ 22 ກິໂລໂວນ, ແຮງຕ່ຳ 0.4 ກິໂລໂວນ ແລະ ປ້ອມໝໍ້ແປງ, ການປະຕິບັດລະບຽບການເກັບກູ້ໜີ້ສິນຄ່າໄຟຟ້າໃນພາກຂອງຜູ້ຊົມໃຊ້ ແລະ ການເຜີຍແຜ່ຂໍ້ມູນຂ່າວສານຜ່ານໂທລະໂຄ່ງຂັ້ນບ້ານ ເພື່ອເຮັດໃຫ້ຜູ້ຊົມໃຊ້ມີຄວາມເຂົ້າໃຈ ແລະ ສາມາດເຂົ້າເຖິງນິຕິກຳ, ລະບຽບກົດໝາຍຕ່າງໆທີ່ກ່ຽວຂ້ອງ ເພື່ອຫຼຸດຜ່ອນບັນດາຫາງສຽງສັງຄົມໃນການບໍລິການໄຟຟ້າໃຫ້ກັບປະຊາຊົນ. ທີ່ຜ່ານໄປນັ້ນກໍແມ່ນກອງປະຊຸມປຶກສາຫາລືວຽກງານໄຟຟ້າຮ່ວມກັບອຳນາດການປົກຄອງບ້ານຂອງເມືອງປາກກະດິງ. ມາຕໍ່ກັນທີ່ຂ່າວ ກອງປະຊຸມເຊື່ອມຊຶມຄົບຄະນະບໍລິຫານງານສູນກາງພັກຄັ້ງທີ 8 ແລະ ກອງປະຊຸມຄົບຄະນະບໍລິຫານງານພັກແຂວງຫຼວງພະບາງຄັ້ງທີ 11. ໃນຕອນເຊົ້າຂອງວັນທີ 4 ຕຸລາ 2019 ທີ່ຜ່ານມາ, ທີ່ຫ້ອງປະຊຸມຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງພະບາງ ໄດ້ຈັດພິທີເຜີຍແຜ່ເຊື່ອມຊຶມເອກະສານມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 8 ສະໄໝທີ 10 ແລະ ມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງຫຼວງພະບາງເປີດກວ້າງຄັ້ງທີ 11 ສະໄໝທີ 7 ແລະ ມອບຮັບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ຂອງໜ່ວຍພັກບໍລິຫານ, ໜ່ວຍພັກເຕັກນິກ, ໜ່ວຍພັກລະບົບສົ່ງສະຖານີ ແລະ ເຂື່ອນໄຟຟ້າ ແລະ ໜ່ວຍພັກເຂື່ອນໄຟຟ້ານ້ຳຄານ 2 ແລະ 3 ໂດຍການເປັນປະທານຂອງສະຫາຍ ຟອງປະສິດ ເພັດສີສຸກ ເລຂາຄະນະພັກຮາກຖານ ລັດວິສາຫະກິດໄຟຟ້າລາວ ແຂວງຫຼວງພະບາງ, ມີບັນດາເລຂາໜ່ວຍພັກ ຕະຫຼອດຮອດສະມາຊິກພັກທັງສີ່ໜ່ວຍເຂົ້າຮ່ວມ. ໃນພິທີຕາງໜ້າຄະນະຈັດຕັ້ງກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຫຼວງພະບາງ ວ່າດ້ວຍການຮັບຮອງເອົາໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2018. ຈາກນັ້ນ, ສະຫາຍ ຟອງປະສິດ ເພັດສີສຸກ ເລຂາຄະນະພັກຮາກຖານ ລັດວິສາຫະກິດໄຟຟ້າລາວ ແຂວງຫຼວງພະບາງ ກໍໄດ້ຂຶ້ນມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ກັບບັນດາໜ່ວຍພັກທັງສີ່ໜ່ວຍ. ພ້ອມກັນນັ້ນ, ສະຫາຍກໍໄດ້ຂຶ້ນເຜີຍແຜ່ເຊື່ອມຊຶມເອກະສານມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 8 ສະໄໝທີ 10 ແລະ ມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງຫຼວງພະບາງເປີດກວ້າງຄັ້ງທີ 11 ສະໄໝທີ 7 ພ້ອມກັບໃຫ້ຄຳໂອວາດແນະນຳໃຫ້ບັນດາເລຂາໜ່ວຍພັກ, ຄະນະພັກ ແລະ ສະມາຊິກພັກທຸກສະຫາຍ ໄດ້ນຳໄປໝູນໃຊ້ຜັນຂະຫຍາຍເຂົ້າໃນວຽກງານຂອງຕົນໃຫ້ມີຜົນສຳເລັດ ແລະ ກອງປະຊຸມກໍໄດ້ປິດລົງ. ກໍຖືວ່າອັດລົງດ້ວຍຜົນສຳເລັດສຳລັບທັງສອງກອງປະຊຸມ. ມາຕໍ່ກັນທີ່ຂ່າວກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ 9 ເດືອນ ແລະ 3 ເດືອນທ້າຍປີ 2019. ໃນວັນທີ 7 ຕຸລາ 2019 ທີ່ຫ້ອງປະຊຸມລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ 9 ເດືອນຂອງປີ 2019 ໂດຍການເປັນປະທານກອງປະຊຸມຂອງທ່ານ ວົງດາລາ ສີສະແຫວງສຸກ ຫົວໜ້າສາຂາລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວ ພ້ອມດ້ວຍຄະນະ, ມີຫົວໜ້າພະແນກ ແລະ ຮອງພະແນກ, ຫົວໜ້າສູນບໍລິການເຂົ້າຮ່ວມ. ໃນກອງປະຊຸມ, ທ່ານ ວົງດາລາ ສີສະແຫວງສຸກ ຫົວໜ້າສາຂາລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວ ໄດ້ລາຍງານການປະຕິບັດວຽກງານທີ່ຜ່ານມາ ເປັນຕົ້ນແມ່ນວຽກງານຊື້ພະລັງງານ, ວຽກງານຈຳໜ່າຍພະລັງງານໄຟຟ້າ, ວຽກງານຄຸ້ມຄອງ ແລະ ຫຼຸດຜ່ອນພະລັງງານຕົກເຮ່ຍ, ວຽກງານຈັດຕັ້ງປະຕິບັດວຽກງານຕາມແຈ້ງການຂອງລັດວິສາຫະກິດໄຟຟ້າລາວ ເລກທີ 2937/ຟຟລ ວັນທີ 28 ສິງຫາ 2015, ການເກັບຄ່າບໍລິການ, ການເກາະຫ້ອຍບັນດາສາຍ ແລະ ອຸປະກອນຕ່າງໆ, ວຽກງານຄິດໄລ່ ແລະ ເກັບຄ່າພະລັງງານທຽມ, ວຽກງານເກັບເງິນ ແລະ ໜີ້ສິນ. ນອກຈາກນັ້ນ, ຍັງໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳຈາກຫົວໜ້າສາຂາລັດວິສາຫະກິດໄຟຟ້າລາວ ແລະ ວາງທິດທາງການເຮັດວຽກງານໃຫ້ມີປະສິດທິຜົນ ເພື່ອນຳໄປໃຊ້ເຂົ້າໃນແຜນວຽກປະຈຳປີ 2020. ແລະ ນັ້ນກໍແມ່ນຂ່າວກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ 9 ເດືອນ ແລະ 3 ເດືອນທ້າຍປີ 2019 ແລະ ມາປິດທ້າຍທີ່ຂ່າວລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໄດ້ສືບຕໍ່ໂຄສະນາປະຊາສຳພັນຂັ້ນບ້ານ. ໃນຕົ້ນເດືອນຕຸລາ 2019 ທີ່ຜ່ານມາ, ສູນບໍລິການໄຟຟ້າເມືອງປາກຊັນ, ສູນບໍລິການໄຟຟ້າເມືອງປາກກະດິງ ສົມທົບກັບຈຸງານປະຊາສຳພັນຂອງສາຂາ ເປີດກອງປະຊຸມເຜີຍແຜ່ລະບຽບການໃຫ້ກັບພໍ່ແມ່ປະຊາຊົນເຂດບ້ານທົ່ງໃຫຍ່ ເມືອງປາກຊັນ, ບ້ານໂພນໄຊ ແລະ ບ້ານຊອນພັນໄຊ ເມືອງປາກກະດິງ ແຂວງບໍລິຄຳໄຊ ເພື່ອເຮັດໃຫ້ພໍ່ແມ່ປະຊາຊົນ ກໍຄືຜູ້ຊົມໃຊ້ກະແສໄຟຟ້າໃນເຂດດັ່ງກ່າວ ໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບການນຳໃຊ້ກະແສໄຟຟ້າໃຫ້ມີຄວາມປະຢັດ, ມີຄວາມຖືກຕ້ອງ ແລະ ປອດໄພ, ໂດຍສະເພາະແມ່ນບັນດາຂໍ້ກຳນົດກົດໝາຍ, ລະບຽບການຄຸ້ມຄອງຕ່າງໆຂອງທາງໄຟຟ້າລາວ. ການປະຊາສຳພັນໃນຄັ້ງນີ້ ກໍເປັນເວທີໜຶ່ງໃຫ້ກັບອຳນາດການປົກຄອງບ້ານ ກໍຄືພໍ່ແມ່ປະຊາຊົນ ໄດ້ສາມາດສະແດງຄວາມຄິດຄວາມເຫັນ, ບັນດາຄຳຖາມເຈາະຈີ້ມກ່ຽວກັບວຽກງານບໍລິການ ເພື່ອນຳໄປປັບປຸງແກ້ໄຂໃຫ້ດີຂຶ້ນເທື່ອລະກ້າວ. ໃນຕອນທ້າຍຂອງກອງປະຊຸມ ຍັງໄດ້ຫຼິ້ນກິດຈະກຳຮ່ວມກັບພໍ່ແມ່ປະຊາຊົນ ເພື່ອລຸ້ນຮັບຂອງທີ່ລະນຶກຈາກທາງໄຟຟ້າລາວອີກດ້ວຍ. ແລະ ນັ້ນກໍແມ່ນການລົງປະຊາສຳພັນຂັ້ນບ້ານ ກ່ຽວກັບການຊົມໃຊ້ໄຟຟ້າຂອງລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຈະພັກກ່ອນ, ອີກຈັກໜ້ອຍກັບມາຕິດຕາມຮັບຊົມສະກຸບຂ່າວ. ໃນຊ່ວງຫົວຄ່ຳ, ຫຼາຍຄົນກຳລັງເດີນທາງກັບບ້ານ, ແຕ່ງຢູ່ຄົວກິນຢູ່ກັບຄອບຄົວຢ່າງມີຄວາມສຸກ. ເມກຝົນ, ພາຍຸກຳລັງກໍ່ຕົວຂຶ້ນ. ຮັລໂຫຼ ສະບາຍດີ. ສາຍດ່ວນຄໍເຊັນເຕີລັດວິສາຫະກິດໄຟຟ້າລາວ 1199 ສະບາຍດີ. ຕອນນີ້ເກີດໄຟຟ້າດັບເຂດບ້ານດົງສະຫວາດ. ເຈົ້າໆ ພວກເຮົາຈະຮີບໄປແກ້ໄຂດຽວນີ້. ສູນແກ້ໄຂໄຟເມືອງສີສັດຕະນາກ ມີໄຟຟ້າດັບເຂດບ້ານດົງສະຫວາດ, ຊ່ວຍແກ້ໄຂດ້ວຍ. ພະນັກງານໄຟຟ້າລາວທຸກຄົນພ້ອມຮັບໃຊ້ປະຊາຊົນດ້ວຍໃຈ ເພື່ອປະຊາຊົນທຸກຄົວເຮືອນໃຫ້ມີໄຟຟ້າໃຊ້, ມີແສງສະຫວ່າງ ແລະ ເພື່ອຄວາມສຸກຂອງປະຊາຊົນທົ່ວທຸກພາກ. ດ້ວຍຄວາມຫ່ວງໃຍຈາກລັດວິສາຫະກິດໄຟຟ້າລາວ. ກັບເຂົ້າມາສູ່ໄລຍະນີ້ເປັນໄລຍະຂອງສະກຸບຂ່າວ, ເຊິ່ງໃນມື້ນີ້ຈະນຳສະເໜີສະກຸບຂ່າວກ່ຽວກັບພິທີທຳລາຍດອກໄຟທີ່ກິນໄຟຫຼາຍ. ສ່ວນຈະເປັນແນວໃດນັ້ນ, ເຊີນທ່ານຕິດຕາມຮັບຊົມ. ໃນວັນທີ 4 ຕຸລາ 2019 ທີ່ຜ່ານມາ, ທີ່ໂຮງໝໍມິດຕະພາບ 150 ຕຽງ ບ້ານໂພນຕ້ອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ມີພິທີທຳລາຍດອກໄຟທີ່ກິນໄຟຫຼາຍ ພາຍຫຼັງໂຮງໝໍມິດຕະພາບ 150 ຕຽງ ໄດ້ຮັບໂຄງການຊ່ວຍເຫຼືອລ້າ ໂຄງການປະຢັດພະລັງງານໄຟຟ້າ, ງານສະເຫຼີມສະຫຼອງສາຍສົ່ງສາຍສຳພັນພະລັງງານລາວ-ໄທຄົບຮອບ 50 ປີ. ໃນນັ້ນ, ລັດວິສາຫະກິດໄຟຟ້າລາວ ຈຶ່ງເຫັນໄດ້ຄວາມສຳຄັນໃນການນຳໃຊ້ໄຟຟ້າ, ຈຶ່ງໄດ້ເຫັນດີເລືອກເອົາໂຮງໝໍມິດຕະພາບເປັນໂຄງການຮ່ວມມືຂອງສອງຝ່າຍ. ຫຼັງຈາກນັ້ນກໍໄດ້ມອບໃຫ້ຫ້ອງການຫຼຸດຜ່ອນພະລັງງານຕົກເຮ່ຍ ແລະ DSM ເປັນຜູ້ຈັດຕັ້ງປະຕິບັດ. ໃນນັ້ນ, ໂຮງໝໍມິດຕະພາບປະກອບດ້ວຍ 11 ຕຶກ, ມີໝໍ້ນັບໄຟ 11 ໜ່ວຍ, ມີການຊົມໃຊ້ໄຟຟ້າປີໜຶ່ງປະມານ 7 ລ້ານກວ່າກິໂລວັດໂມງ, ຄິດເປັນເງິນປະມານ 3.9 ຕື້ກີບຕໍ່ປີ. ຈຳນວນດອກໄຟທັງໝົດທີ່ຖືກປ່ຽນຖ່າຍມີ 4,793 ດອກ. ຜ່ານການຕິດຕາມເຫັນວ່າ ພະລັງງານທີ່ຊົມໃຊ້ໃນໂຮງໝໍ ຜົນໄດ້ຮັບເຫັນວ່າການຊົມໃຊ້ພະລັງງານຫຼຸດລົງປະມານ 9 ສ່ວນຮ້ອຍ. ໄລຍະເວລາ 6 ເດືອນ, ແສງສະຫວ່າງແຈ້ງກວ່າເກົ່າ, ດອກໄຟບໍ່ແຜ່ຄວາມຮ້ອນ, ສາມາດຫຼຸດຜ່ອນຄ່າກາໂບນິກໄດ້ 249,175 ກິໂລກາໂບນິກຕໍ່ປີ. ໃນພິທີ, ທ່ານ ດວງສີ ພາລະຍົກ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ທ່ານ ດຣ ສະໜອງ ທອງຊະນະ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ເປັນປະທານຮ່ວມ. ສືບເນື່ອງມາຈາກອັນນັ້ນ ຈຶ່ງໄດ້ດຳເນີນໂຄງການປ່ຽນຫຼອດໄຟປະຢັດ ຫຼືວ່າຫຼອດໄຟໃຊ້ຢ່າງມີປະສິດທິຜົນນີ້ ໃນຈຳນວນ 4,793 ຫຼອດ ຫຼືວ່າ 93 ດອກ. ຜ່ານການຕິດຕັ້ງເຫັນວ່າ ພະລັງງານທີ່ຊົມໃຊ້ຢູ່ໃນໂຮງໝໍໄດ້ຫຼຸດລົງຢ່າງເດັ່ນຊັດ ຄື 6 ເດືອນຕົ້ນປີນີ້ຫຼຸດລົງປະມານ 9 ເປີເຊັນ ແລະ ແສງສະຫວ່າງກໍຖືວ່າ ຕາມວິຊາການສະຫຼຸບມານີ້ວ່າແຈ້ງກວ່າເກົ່າວ່າຊັ້ນ. ດອກໄຟກໍບໍ່ແຜ່ຄວາມຮ້ອນຫຼາຍ ແລະ ສາມາດຫຼຸດ CO2 ລົງໄດ້ປະມານ 249,175 ກິໂລກຣາມຕໍ່ປີ. ຫຼັງຈາກເຮົາປ່ຽນມາແລ້ວ ອ້າຍນ້ອງກໍໄດ້ມາທຳການທົດສອບ ມາວັດແທກ ມາວິໄຈ ແລະ ໄດ້ຂໍ້ມູນອອກມາຈັ່ງຊີ້. ແຕ່ວ່າດອກໄຟທີ່ປ່ຽນອອກໄປແລ້ວນີ້ ເຮົາຊິໄປຖິ້ມຊະຊາຍບໍ່ໄດ້ ເພາະວ່າຢູ່ຫັ້ນມັນມີສານເຄມີຢູ່ໃນກະໂຕຫຼອດໄຟເອງ ຟລູອໍເຣເຊັນ ອັນນີ້ເນາະ ມັນມີສານອັນນັ້ນ ໄປຖິ້ມຊະຖິ້ມຊາຍນີ້ອັນຕະລາຍຕໍ່ສຸຂະພາບທັງຄົນ ແລະ ກໍຕໍ່ຊີວິດຊັບສິນຂອງຄົນ ແລະ ສັດ. ຕ້ອງມີການທຳລາຍຢ່າງຖືກວິທີ. ຖ້າທຳລາຍບໍ່ຖືກວິທີກໍຈະມີຜົນເສຍຫາຍຕໍ່ສຸຂະພາບ ເປັນຕົ້ນແມ່ນ ຄັນວ່າຄົນກໍແມ່ນມັນຈະເກີດອາການເຈັບຫົວຊະກ່ອນ ເຈັບຫົວໄປເຈັບຫົວມາແລ້ວກໍກ່າວເຖິງວ່າໝົດສະຕິ ເສຍສະຕິ ແລ້ວກໍເປັນສານມະເຮັງ. ວິຊາການໄດ້ຍົກຕົວຢ່າງເທົ່ານັ້ນເນາະ. ແລະ ຫຼັງຈາກບັນຫາດັ່ງກ່າວນັ້ນ ທາງຜູ້ບໍລິຫານຂອງໄຟຟ້າລາວ ແລະ ໂຮງໝໍມິດຕະພາບ ຈຶ່ງເຫັນໄດ້ຜົນຮ້າຍທີ່ອາດຈະຕາມມາ ພ້ອມທັງໄຟຟ້າລາວກໍໄດ້ມີເຄື່ອງທຳລາຍດອກໄຟດັ່ງກ່າວ. ທຳລາຍດອກໄຟນີ້ໃຫ້ຖືກວິທີ. ພ້ອມນີ້ເຮົາຍັງມີທີມງານທີ່ມີຄວາມຊຳນານງານໃນການຈັດຕັ້ງປະຕິບັດ. ມັນເລີຍຈຳເປັນຈະຕ້ອງມີການທຳລາຍໃຫ້ຖືກວິທີ ແລະ ເອົາໄປມ້ຽນຖືກສະຖານທີ່. ການຈັດພິທີທຳລາຍດອກໄຟກິນໄຟຫຼາຍ ແມ່ນມີຄວາມສຳຄັນຫຼາຍ. ພາຍຫຼັງທີ່ດອກໄຟຖືກປ່ຽນຖ່າຍອອກໝົດ, ແມ່ນຕ້ອງໄດ້ທຳລາຍ ແລະ ເກັບມ້ຽນໄວ້ໃຫ້ຖືກວິທີ ເພື່ອບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ຈາກຜົນງານຂ້າງເທິງເຫັນວ່າ ດອກໄຟທີ່ຖືກປ່ຽນຖ່າຍອອກ ຖ້າຫາກມີການກຳຈັດບໍ່ຖືກວິທີ ແມ່ນຈະມີຜົນຕໍ່ສຸຂະພາບ ເປັນຕົ້ນ ເຈັບຫົວ, ໝົດສະຕິ ແລະ ເປັນສານກໍ່ມະເຮັງ. ມື້ນີ້ຂ້າພະເຈົ້າໄດ້ມີພິທີການ ເຊິ່ງເປັນຜູ້ຮັບຜິດຊອບໃນເລື່ອງຂອງຂະບວນການທຳລາຍດອກໄຟ, ດອກໄຟທີ່ເຮົາໃຊ້ຢູ່ໃນຄົວເຮືອນ, ດອກໄຟທີ່ເຮົາໃຊ້ຢູ່ໃນບ້ານເຮືອນຕ່າງໆ ຫຼືວ່າໃນໂຮງງານອຸດສາຫະກຳ ຊຶ່ງມັນມີສານພິດເນາະ, ພວກເຮົາຕ້ອງໄດ້ຈັດການທຳລາຍດ້ວຍຖືກວິທີ ໃຫ້ຖືກວິທີ. ເພາະອັນນີ້ເປັນປັດໄຈຫຼັກຂອງຜູ້ບໍລິຫານໄຟຟ້າລາວ ເພິ່ນເຫັນຄວາມສຳຄັນ ແລະ ເພິ່ນເຫັນວ່າການທຳລາຍໃຫ້ຖືກວິທີນີ້ເປັນສິ່ງທີ່ຈຳເປັນ ແລະ ຕ້ອງໄດ້ເຮັດໃຫ້ຖືກວິທີແທ້ໆ. ເພາະສະນັ້ນເພິ່ນໄດ້ແຕ່ງທີມພວກເຮົາມາເຮັດຈັດຕັ້ງປະຕິບັດຢູ່ໃນໂຮງໝໍ 150 ຕຽງ. ຊຶ່ງຢູ່ໃນຂະບວນການຈັດຕັ້ງປະຕິບັດພວກເຮົານີ້ແມ່ນ ໂຮງໝໍ 150 ຕຽງ ແມ່ນພວກເຮົາໄດ້ປ່ຽນອຸປະກອນດອກໄຟປະມານ 4,793 ດອກ. ເພາະສະນັ້ນໃນດອກໄຟທັງໝົດທີ່ປ່ຽນອອກມານີ້ ເຮົາຕ້ອງມີການທຳລາຍໃຫ້ຖືກວິທີ. ໃນການທຳລາຍໃຫ້ຖືກວິທີນີ້ ເຮົາຊິເຮັດແນວໃດ? ຊຶ່ງໄຟຟ້າລາວນີ້ມີເຄື່ອງທຳລາຍເນາະ. ໃນເຄື່ອງທຳລາຍດັ່ງກ່າວນີ້ແມ່ນ ມັນຈະເປັນເຄື່ອງທີ່ສາມາດດູດກັນສານພິດໄດ້. ແຕ່ວ່າດອກໄຟນີ້ ຖ້າທ່ານເຫັນວ່າດອກໄຟຢູ່ໃນຄົວເຮືອນມີການແຕກເນາະ, ສິ່ງສຳຄັນຄືຢ່າໄປສຳຜັດໂດຍກົງ, ຄວນຈະມີຖົງມື, ຄວນຈະມີຫຍັງປ້ອງກັນ, ແລ້ວກໍບໍ່ຕ້ອງສູດດົມໂດຍກົງ. ເພາະວ່າໃນສານພິດດັ່ງກ່າວນີ້ຈະພາໃຫ້ເປັນສານກໍ່ມະເຮັງໄດ້ ແລ້ວກໍສານພິດດັ່ງກ່າວນີ້ ຖ້າມີຈຳນວນຫຼາຍເນາະ ມັນຈະມີເຮັດໃຫ້ເຮົານີ້ເຈັບຫົວ ເນາະ ຫຼືວ່າເຈັບຕະຫຼອດ ແລ້ວກໍວິນຫົວ. ອັນນີ້ເປັນອາການເບື້ອງຕົ້ນທີ່ເຮົາໄດ້ສຳຜັດກັບສານພິດດັ່ງກ່າວ. ແລ້ວກໍຜົນກະທົບທີ່ຮ້າຍແຮງທີ່ສຸດແມ່ນຕໍ່ແມ່ທີ່ຖືພາ ແລ້ວກໍລູກເດັກນ້ອຍ. ອັນນີ້ຄືຊິເປັນຜົນກະທົບ. ເພາະສະນັ້ນ ວິທີການທຳລາຍໃນມື້ນີ້ຈຶ່ງມີຄວາມໝາຍ ແລະ ຄວາມສຳຄັນທີ່ສຸດໃນການທີ່ຈະຈັດຕັ້ງປະຕິບັດທຳລາຍດອກໄຟທັງໝົດທີ່ເຮົາປ່ຽນອອກເນາະ ຫຼືວ່າພໍ່ແມ່ປະຊາຊົນທ່ານໃດທີ່ເຫັນວ່າດອກໄຟຢູ່ໃນຄົວເຮືອນ ຢາກໃຫ້ທຳລາຍໃຫ້ຖືກວິທີ ກໍລົບກວນແຈ້ງເນາະ ເຈດຈຳນົງໄປຫາທາງໄຟຟ້າລາວ ເພື່ອຈະໃຫ້ທາງທີມງານສະເພາະທາງເນາະ ເກັບເອົາອຸປະກອນດອກໄຟດັ່ງກ່າວມາທຳລາຍໃຫ້ຖືກວິທີ. ອັນນີ້ເປັນນະໂຍບາຍຂອງຜູ້ບໍລິຫານໃຫຍ່ລັດວິສາຫະກິດໄຟຟ້າລາວ ຊຶ່ງເຫັນຄວາມສຳຄັນທີ່ສຸດໃນການທີ່ວ່າກຳຈັດສານພິດ ຫຼືວ່າທຳລາຍອຸປະກອນດອກໄຟໂດຍຖືກວິທີເນາະ. ແຜນການຕໍ່ໜ້າໃນການທີ່ຈະຕັ້ງປະຕິບັດ ພວກເຮົາຈະລົງໄປຫາຊຸມຊົນເນາະ ແລ້ວຈະມີການເຜີຍແຜ່ໂຄສະນາທາງ ບໍ່ວ່າຈະເປັນທາງໂທລະພາບ, ວິທະຍຸ ຫຼືວ່າໜັງສືພິມ ຫຼືວ່າທາງສື່ອອນລາຍຕ່າງໆ ເພື່ອໃຫ້ປະຊາຊົນໄດ້ເຫັນຄວາມສຳຄັນ ແລະ ເຫັນວ່າຜົນກະທົບທີ່ອາດຈະເກີດຕໍ່ສຸຂະພາບຂອງທ່ານ ເພື່ອຮັກສາສຸຂະພາບຂອງທ່ານ. ໂຕນີ້ກໍຕ້ອງມີການທຳລາຍຢ່າງຖືກວິທີ. ໃນການຈັດຕັ້ງປະຕິບັດຂອງໂຄງການດັ່ງກ່າວນີ້ ເຮົາຈະເລີ່ມໂຄງການ ເຂົາເອີ້ນວ່າ ມັນຈະເປັນທີມງານ DSM ເນາະ ຫຼືວ່າເປັນໜ່ວຍງານ ທີມງານທີ່ຈະຄອຍໃຫ້ຄຳແນະນຳເລື່ອງການຊົມໃຊ້ໄຟຢ່າງມີປະສິດທິພາບ, ໃຊ້ໄຟໃຫ້ຖືກວິທີ, ໃຊ້ໄຟຢ່າງປະຢັດ. ອັນນີ້ແມ່ນເຮົາເລີ່ມມາຕັ້ງແຕ່ປີ 2006 ເນາະ ເລີ່ມມາຈົນຮອດປັດຈຸບັນ. ຖືວ່າໃນທີມງານພວກເຮົາກໍມີການພັດທະນາ ມີການ ສື່ຕ່າງໆ ທີ່ເຮົາກໍໄດ້ມີການໂຄສະນາອອກໄປ ຫຼາຍໆທ່ານອາດຈະເຫັນແລ້ວ. ແລ້ວກະຕົວຢ່າງວ່າ ເປີດແອໃຫ້ຢູ່ອຸນຫະພູມ 25 ອົງສາ, ໃຊ້ດອກໄຟ ຫັນໃຊ້ດອກໄຟທີ່ກິນໄຟໜ້ອຍ ບໍ່ວ່າຈະເປັນ LED ຕ່າງໆເນາະ ແຕ່ວ່າຕ້ອງໃຫ້ມີປະສິດທິພາບ. ຄືດອກໄຟຍາວເນາະ ທຸກຄົນ ອັນນີ້ເປັນສັບແບບປະຊາຊົນເຂົ້າໃຈແດ່ ກໍຄືວ່າດອກໄຟຍາວ. ດອກໄຟຍາວນີ້ຄວາມໝາຍວ່າມັນຈະກິນໄຟຢູ່ປະມານ 40 ວັດ ລວມທັງບາລາດເນາະ 40 ວັດ. ເພາະສະນັ້ນ ເວລາເຮົາມາປ່ຽນຫັນເປັນ LED LED ນະປັດຈຸບັນນີ້ນະ ຖ້າເປັນດອກໄຟຂະໜາດດຽວກັນ ແລະ ໄດ້ແສງຂະໜາດຄຸນນະພາບເທົ່າກັນ ອັນນີ້ນະ ຫຼືວ່າແສງດີກວ່າ ແລະ ມັນກິນໄຟມີແຕ່ 16 ວັດ. ເພາະສະນັ້ນ ມັນສາມາດເຊບໄດ້ປະມານ 70-80% ຈາກດອກໄຟເດີມ. ອັນນີ້ຄືເຫັນໄດ້ຊັດເຈນ. ແລະ ອີກຢ່າງໜຶ່ງກໍຄືດອກໄຟເດີມ ມັນຈະແຜ່ຄວາມຮ້ອນ ແຜ່ຄວາມຮ້ອນ ໝາຍຄວາມວ່າເວລາເຮົາເປີດດົນໆນີ້ ມັນຈະແຜ່ຄວາມຮ້ອນ ເຮັດໃຫ້ເປັນຜົນກະທົບໃຫ້ກັບໂລກຮ້ອນນຳອີກສ່ວນໜຶ່ງ. ແລະ ອີກສ່ວນໜຶ່ງກໍຄື ແຕ່ວ່າດອກໄຟ LED ຕົວທີ່ອອກມາໃໝ່ ບໍ່ແມ່ນໂຄສະນາ LED ເນາະ ແຕ່ວ່າດອກໄຟໃນກຸ່ມນີ້ນີ້ ມັນຈະບໍ່ແຜ່ຄວາມຮ້ອນ. ເພາະສະນັ້ນ ຕົວນີ້ ໜຶ່ງມາປະຢັດ ສອງມາບໍ່ແຜ່ຄວາມຮ້ອນ. ເວລາເຮົາຢູ່ໃນຫ້ອງ ສົມມຸດເຮົາມີຫ້ອງເຮືອນ ຫ້ອງນອນຕ່າງໆ ຖ້າເຮົາໃຊ້ດອກໄຟໃນກຸ່ມຂອງ LED ຫຼາຍໆ ແອເຮົາກໍຈະບໍ່ທຳງານໜັກ. ຖ້າເຮົາໃຊ້ດອກໄຟລຸ້ນເດີມນີ້ ມັນແຜ່ຄວາມຮ້ອນ ເພາະສະນັ້ນ ແອຈະຈັບວ່າອຸນຫະພູມຄວາມຮ້ອນຂອງຫ້ອງເຮົາຍັງມີ. ເພາະສະນັ້ນ ມີໂອກາດທີ່ແອຈະທຳງານຫຼາຍໜັກຂຶ້ນ ກໍເຮັດໃຫ້ເຮົາຄ່າໄຟເຮົາຫຼາຍຂຶ້ນ. ອັນນີ້ຢາກໃຫ້ປະຊາຊົນໄດ້ເຂົ້າໃຈໜ້ອຍໜຶ່ງວ່າ ໃນການໃຊ້ໄຟນີ້ ບາງຄັ້ງນີ້ ອຸປະກອນເຄື່ອງວັດໄຟຟ້າ ບໍ່ວ່າຈະເປັນໝໍ້ນັບໄຟນີ້ ມັນຜ່ານການກວດສອບມາຄ່ອນຂ້າງວ່າຊັດເຈນ. ແຕ່ວ່າສິ່ງທີ່ສຳຄັນຄືພຶດຕິກຳໃນການໃຊ້ໃນຄົວເຮືອນຂອງທ່ານເອງ ວ່າທ່ານຊິເລືອກໃຊ້ເຄື່ອງມືຕົວໃດທີ່ມັນເໝືອນກັບວ່າຕອບໂຈດ ໃຫ້ວ່າໃຊ້ແລ້ວມັນຕອບສະໜອງຄວາມຕ້ອງການຂອງຜູ້ໃຊ້ໄຟໃນເຮືອນ ແຖມ ແລ້ວກະຫຼຸດຜ່ອນຄ່າໃຊ້ຈ່າຍຢູ່ໃນກະເປົາເງິນ. ອັນນີ້ຄືເປັນສິ່ງທີ່ພວກເຮົາສາມາດຊ່ວຍໄດ້ ພວກເຮົາສາມາດໃຫ້ຄຳແນະນຳໄດ້. ຈາກບັນຫາດັ່ງກ່າວ, ທາງຜູ້ບໍລິຫານຂອງລັດວິສາຫະກິດໄຟຟ້າລາວ ຈຶ່ງເຫັນໄດ້ເຖິງຜົນຮ້າຍທີ່ອາດຈະຕາມມາ, ຈຶ່ງໄດ້ມີເຄື່ອງທຳລາຍດອກໄຟດັ່ງກ່າວໃຫ້ຖືກວິທີ. ພ້ອມນີ້, ເຮົາຍັງມີທີມງານທີ່ມີຄວາມຊຳນານໃນການຈັດຕັ້ງປະຕິບັດ, ມັນເລີຍຈຳເປັນທີ່ຈະຕ້ອງມີງານທຳລາຍດອກໄຟໃນມື້ນີ້. ເຈົ້າ, ກ່ອນອື່ນຂ້າພະເຈົ້າກໍຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງຕໍ່ບໍລິສັດໄຟຟ້າລາວ ແລະ ການໄຟຟ້າຝ່າຍຜະລິດແຫ່ງປະເທດໄທ ຄືໃນໂອກາດຄົບຮອບ 50 ປີຂອງການຮ່ວມມື ການພົວພັນກັນຫັ້ນ ທີ່ທັງໂຄງການ ທັງສອງສະຖາບັນໄດ້ຄັດເລືອກໂຮງໝໍມິດຕະພາບ ເປັນບ່ອນທົດລອງນຳໃຊ້ດອກໄຟຫຼອດປະຢັດເນາະ ເຊິ່ງວ່າດອດຜອມ ຊຶ່ງຂ້າພະເຈົ້າເຫັນວ່າຜ່ານການຈັດຕັ້ງປະຕິບັດ ຊຶ່ງທາງໂຄງການໄດ້ຕອບສະໜອງດອກໄຟປ້ອມໃຫ້ພວກເຮົາເຖິງຈຳນວນເກືອບ 5,000 ຫຼອດ ຊຶ່ງວ່າພວກຂ້າພະເຈົ້າເຫັນວ່າດອກໄຟດັ່ງກ່າວນີ້ກໍມີຜົນປະໂຫຍດ ເຮັດໃຫ້ວ່າແສງສະຫວ່າງມີຄວາມແຈ້ງກວ່າເກົ່າ, ການແຜ່ກະຈາຍຄວາມຮ້ອນກໍຫຼຸດລົງ ແລ້ວກໍຄວາມແຈ້ງສະຫວ່າງກໍແຈ້ງຂຶ້ນກວ່າເກົ່າເນາະ. ພ້ອມກັນນັ້ນ ການທີ່ສຳຄັນທີ່ສຸດທີ່ພວກເຮົາເຫັນກໍຄືວ່າ ການໃຊ້ຈ່າຍ ຄ່າການນຳໃຊ້ພະລັງງານກໍຫຼຸດລົງ. ດັ່ງນັ້ນ ຂ້າພະເຈົ້າກໍຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງຫຼວງ ຢ່າງລົ້ນເຫຼືອຕໍ່ທັງສອງສະຖາບັນ ທັງບໍລິສັດໄຟຟ້າລາວ ແລະ ການໄຟຟ້າຜະລິດແຫ່ງປະເທດໄທ. ພ້ອມກັນນັ້ນ ໃນມື້ນີ້ ຂ້າພະເຈົ້າກໍຂອບໃຈອີກຢ່າງໜຶ່ງຕໍ່ຄວາມເປັນຫ່ວງເປັນໃຍຂອງບໍລິສັດໄຟຟ້າລາວ ທີ່ໄດ້ມາເປີດພິທີການທຳລາຍດອກໄຟທີ່ຖືກປ່ຽນຖ່າຍອອກໄປ. ເພາະວ່າຂ້າພະເຈົ້າກໍໄດ້ຮັບຄຳຊີ້ແຈງວ່າ ດອກໄຟຟ້າເກົ່າຫັ້ນ ຖ້າວ່າທຳລາຍບໍ່ຖືກຕ້ອງ ກໍອາດຈະມີຜົນສະທ້ອນຕໍ່ສຸຂະພາບ ແລະ ກໍເກີດສານມະເຮັງ ບໍ່ວ່າຕໍ່ຄົນເຈັບ ກໍຄືເຮັດໃຫ້ສະພາບແວດລ້ອມມີຜົນກະທົບ. ດັ່ງນັ້ນ ທາງບໍລິສັດໄຟຟ້າລາວກໍໄດ້ນຳທາງວິຊາການ ອ້າຍນ້ອງພະນັກງານ ພ້ອມດ້ວຍທີມງານເຂົ້າມາທຳການທຳລາຍດອກໄຟດັ່ງກ່າວ ເພື່ອເຮັດໃຫ້ການທຳລາຍຖືກວິທີ. ນອກຈາກນັ້ນ ການທຳລາຍຖືກວິທີໃນຄັ້ງນີ້ ຈະໄດ້ໃຫ້ຄວາມຮູ້ແກ່ບັນດາພະນັກງານ ແລະ ພໍ່ແມ່ປະຊາຊົນ ວ່າມີການທຳລາຍໃນຖືກຕ້ອງໃນສະພາບແວດລ້ອມໃນເຮືອນຊານບ້ານຊ່ອງແນວໃດ. ເທື່ອໜຶ່ງກໍຂໍສະແດງຄວາມຂອບໃຈ. ແລະ ນັ້ນກໍແມ່ນພິທີທຳລາຍດອກໄຟທີ່ກິນໄຟຫຼາຍ ທີ່ທາງທີມງານພວກເຮົານຳສະເໜີໃນສະກຸບຂ່າວໃຫ້ກັບທຸກທ່ານໄດ້ຕິດຕາມ. ຈາກນີ້ໄປຈະພັກອີກຄັ້ງໜຶ່ງ, ອີກຈັກໜ່ອຍກັບມາຕິດຕາມຮັບຊົມການນຳສະເໜີສາລະໜ້າຮູ້. ໃນຊ່ວງຫົວຄ່ຳ, ຫຼາຍຄົນກຳລັງເດີນທາງກັບບ້ານ, ແຕ່ງຢູ່ຄົວກິນຢູ່ກັບຄອບຄົວຢ່າງມີຄວາມສຸກ. ເມກຝົນ, ພາຍຸກຳລັງກໍ່ຕົວຂຶ້ນ. ຮັລໂຫຼ ສະບາຍດີ. ສາຍດ່ວນຄໍເຊັນເຕີລັດວິສາຫະກິດໄຟຟ້າລາວ 1199 ສະບາຍດີ. ຕອນນີ້ເກີດໄຟຟ້າດັບເຂດບ້ານດົງສະຫວາດ. ເຈົ້າ ເຈົ້າ, ພວກເຮົາຈະຮີບໄປແກ້ໄຂດຽວນີ້. ສູນແກ້ໄຂໄຟເມືອງສີສັດຕະນາກ ມີໄຟຟ້າດັບເຂດບ້ານດົງສະຫວາດ, ຊ່ວຍແກ້ໄຂດ້ວຍ. ພະນັກງານໄຟຟ້າລາວທຸກຄົນພ້ອມຮັບໃຊ້ປະຊາຊົນດ້ວຍໃຈ ເພື່ອປະຊາຊົນທຸກຄົວເຮືອນໃຫ້ມີໄຟຟ້າໃຊ້, ມີແສງສະຫວ່າງ ແລະ ເພື່ອຄວາມສຸກຂອງປະຊາຊົນທົ່ວທຸກພາກ. ດ້ວຍຄວາມຫ່ວງໃຍຈາກລັດວິສາຫະກິດໄຟຟ້າລາວ. ກັບເຂົ້າມາສູ່ໄລຍະນີ້ເປັນໄລຍະຂອງການນຳສະເໜີສາລະໜ້າຮູ້, ເຊິ່ງສາລະໜ້າຮູ້ຈະນຳສະເໜີກ່ຽວກັບການຊົມໃຊ້ໄຟຟ້າຢ່າງຖືກຕ້ອງ, ປອດໄພ ແລະ ປະຢັດ. ສ່ວນວ່າຈະເປັນແນວໃດນັ້ນ, ເຊີນທ່ານຕິດຕາມຮັບຊົມ. ສາລະໜ້າຮູ້ ຕອນເປີດໂທລະທັດໃຫ້ປະຢັດຄ່າໄຟ. ໄປ ລັກໄປ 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 ຍິງເລີຍ ປັນຍາຊິດຶງເຈົ້າໄວ້ ເຊັບ. ໂອ້ຍ ແມ່ນພວກເຈົ້າເຮັດແມ່ນຫຍັງນີ້? ເບິ່ງເຕະບານເປັນຫຍັງຄືເບິ່ງຄົນລະໜ່ວຍ? ແນວອ້າຍກັບ ຕິກເຊຍຄົນລະທີມ. ແມ່ນ. ຊິເບິ່ງຊ່ອງດຽວກັນມັນກໍຕີກັນຕິ. ບໍ່ໄດ້ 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 ບໍ່ໄດ້. ໂທລະພາບແຕ່ລະເຄື່ອງມີການດຶງໄຟເຂົ້າມາໃນເຮືອນທີ່ແຕກຕ່າງກັນ. ລະບົບທົ່ວໄປ ຂະໜາດ 16 ນິ້ວ ເສຍຄ່າໄຟຟ້າຫຼາຍກວ່າຂະໜາດ 14 ນິ້ວ ຈຳນວນ 14 ເປີເຊັນ. ຂະໜາດ 20 ນິ້ວ ເສຍຄ່າໄຟຟ້າຫຼາຍກວ່າ 34 ເປີເຊັນ. ລະບົບຣີໂມດຄອນໂທຣ 16 ນິ້ວ ຈະເສຍຄ່າໄຟຟ້າຫຼາຍກວ່າລະບົບທຳມະດາ 5 ເປີເຊັນ. ລະບົບຣີໂມດຄອນໂທຣ 20 ນິ້ວ ຈະເສຍຄ່າໄຟຟ້າຫຼາຍກວ່າລະບົບທຳມະດາ 18 ເປີເຊັນ. ເປັນຈັ່ງໃດ ເບິ່ງເຄື່ອງດຽວກັນ? ເອົາອີກບໍ່ລະ? ເອົາບໍ່ລະ? ເອົາບໍ່ລະແມ່? ເອົາແມ່ ແມ່ ມາທຳແມ່ ເອົາອີກຄັ້ງໜຶ່ງບໍ່? ເອົາອີກຄັ້ງໜຶ່ງບໍ່? ເອົາບໍ່? ບໍ່ ບໍ່ ຄັກບໍ່ລະບາດນີ້? ເບິ່ງເປັນຈັ່ງໃດລະ? ເບິ່ງໜ່ວຍນະຄັບ. ເຫັນບໍ່ນີ້ລະ? ເຫັນບໍ່ນີ້ນະ? ກໍຖືວ່າຄົບຖ້ວນກັນໄປສຳລັບການນຳສະເໜີຂໍ້ມູນຂ່າວສານການເຄື່ອນໄຫວຕ່າງໆຂອງລັດວິສາຫະກິດໄຟຟ້າລາວ ທີ່ທາງລາຍການນຳສະເໜີໃຫ້ກັບບັນດາທ່ານໄດ້ຕິດຕາມ. ມາຮອດຕອນນີ້ ເວລາຂອງລາຍການກໍໃກ້ຈະໝົດລົງແລ້ວ. ທ່ານສາມາດຕິດຕາມຮັບຊົມລາຍການຜ່ານທາງໂທລະພາບປ້ອງກັນຄວາມສະຫງົບລາວ PSTV ຫຼືຈະຕິດຕາມຂໍ້ມູນຂ່າວສານຕ່າງໆໄດ້ທາງ www.etl.com.la ແລະ ມາຮອດຕອນນີ້ ຂ້າພະເຈົ້າພ້ອມດ້ວຍທີມງານ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.